ຍັງອະ ຮຽບຮ້ອຍ ໄປທາງອື່ນເລີຍ. ໃຊ່ ແຕ່ທັນໄດ້ນັ້ນເນາະ. ເຫຼັກນັ້ນກໍເຫຼັກຕະປູບໍ່? ລອງເບິ່ງດີລະ ເນາະ ພັງນັ້ນກໍຕະປູບໍ່ຈັກ. ຍັງພົວພັນກັນລະບັດ. ແລ້ວເບິດແລ້ວນີ້ເນາະ ກົບແລ້ວເບິດແລ້ວພີ່ນ້ອງ. ເອົ້າ ໄມ້ເຮີ້ຍໂຕນີ້ ໄມ້ເຮືອນກອງມີບໍ່ ຫຼືໄມ້ເຮືອນໃຜນີ້? ຄົນລະສ່ວນເລີຍນີ້ພີ່ນ້ອງ ໂຕນີ້ແລ້ວແລ້ວນະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ຫຼາຍຄືເກົ່າພີ່ນ້ອງເອີຍ. ແດດປ່ຽງໆເນາະ. ອໍ ດຳງາມແທ້ນີ້ເນາະ. ງາມເນາະ ໄມ້ແລ້ວເນາະ ດຳຄັກໆ. ມາຈັກຄົນຊ່າງມື້ນີ້? ມາຄົບແລ້ວເຈັດຄົນມື້ນີ້. ເຈັດຄົນບໍ່? ເຮົາວ່າມາສາມຄົນ. ນັ້ນແຫຼະ ນັ້ນແຫຼະ. ໂອ້ ທີແລກວ່າມາສາມຄົນ ຊື້ M100 ມາແຕ່ສາມຂວດນີ້. ເອົາ ເປັນຫຍັງ ເປັນຫຍັງ. ແບ່ງກັນກິນເດີ. ຍື່ນໃສ່ຈອກເອົາເນາະ. ມັນຊິໄດ້ຢູ່ບໍ່ໂຕນີ້? ໄດ້ຢູ່ບໍ່? ມັນມີແກ່ນເນາະ. ເລື່ອຍມາບໍ່ຢາກຄັກ ບິດອີກ ໜ້າໜຶ່ງ ໜ້າ 20 ໜ້າໜຶ່ງ ໜ້າ 17 ກໍມີ. ເຈັດເລີຍ. ອັນນີ້ 15 14 ບໍ່ປາຍ. ແຕ່ວ່າເຫງົາວ່າ ໂອ້ 18 ພຸ້ນແລ້ວນະ ພໍດີແລ້ວເນາະ. ໜ້າໜຶ່ງບໍ່ໝົດ. ມັນມີດິນໃນນີ້ ເຮົາກົບແລ້ວ ກົບເຮົາມັນຊິບໍ່ອັນນັ້ນບໍ່? ບໍ່ເປັນຫຍັງບໍ່? ເປັນຢູ່ ເປັນໜ້າໜຶ່ງກໍບໍ່ເປັນຫຍັງ. ປ່ຽນເລື້ອຍໆເດ້ເນາະ. ປ່ຽນເລື້ອຍ ໆ. ຍັງເຫຼືອຈັກເສົານີ້? ເຫຼືອສອງເສົາ. ເສົານັ້ນແລ້ວແລ້ວບໍ່? ເສົາ ແລ້ວ. ແລ້ວເບິດແລ້ວເນາະ. ດຳງາມດີເນາະ ໄມ້ເນາະ. ໄມ້ຫຍັງຫັ້ນ? ໄມ້ຂີ້ເຫຼັກ. ໄມ້ຂີ້ເຫຼັກບໍ່? ໂອ້ ຕົ້ນຜັກຂີ້ເຫຼັກນີ້ບໍ່? ຕົ້ນນີ້ແຫຼະ. ບໍ່ຢາກເຂົ້າເນາະ. ມັນແຂງເນາະ. ກໍສຽງ ສຽງຈົນແງ່ໆເນາະ. ໂອ້ ໃຫ້ກວ່າຕຳເຫຼັກເນາະ. ກົບເສົາໂຕນີ້ແລ້ວ ຢ້ານໄດ້ຊື້ກົບໃໝ່ຢູ່ນີ້ເນາະ. ຫາດ ຮຽບຮ້ອຍ ຕາຍບໍ່? ຮຽບຮ້ອຍ. ເບິ່ງເລີຍ. ຕາຍບໍ່? ມັນຄ້າງບໍ່? ຄາໄມ້. ມັນແຂງດີເນາະ. ໂອ້ ໄມ້ຫຼາຍປີ. ທາງນີ້ສາຍໄອ້ອັນນັ້ນໃຫ້ເນາະ. ອໍ ສຽງ. ເຈັບແຂ້ວນຳເດ້. ອໍ ເຫຼື້ອມຄັກເລີຍ ດຳງາມເລີຍເນາະ. ແຂງຄະລິກຄະໂລດີ. ມັນເປັນໄມ້ເພິ່ນເລື່ອຍເອົາເນາະ ມັນແບບບໍ່ຕົງນັ້ນປານໃດ. ຕົວນີ້ບັດໃຫຍ່ ຕົວນີ້ກວ່າໝູ່ເລີຍ. ຢ່າແລ້ວ ແຕ່ວ່າມັນແກ່ນເນາະ ແມ່ນ ໄຄກວ່າໄມ້ທີ່ເຮົາສັ່ງແນວນັ້ນພີ່ນ້ອງ ມັນແຂງດີ. ໂອ້ຍ ແມ່ນ ມັນຜ່ານຕົວນີ້ແຫຼະ ມັນຜ່ານ ໂດຍ ມັນແກ່ນໝົດເລີຍ. ງາມເນາະ ຊື້ສີມາທາແຮ່ງຄັກເດ້. ຮຽບຮ້ອຍອີກແລ້ວ ບໍ່ເຂົ້າເລີຍ ບໍ່ເຂົ້າເລີຍ. ຕົວນັ້ນມັນສຽງຄ່ອຍເນາະ ຕົວນັ້ນເນາະ ຕົວນີ້ສຽງແຮງ. ປ່ຽນເລີຍ ບີ ມັນເຂົ້າບີມັນເລີຍ. ຕະກີ້ຕ້ອງໃຊ້ຫີນເພັດເດ້ ຕະກີ້ເນາະ ແກະອອກມາຝົນແລ້ວເນາະ. ນີ້ໃຊ້ຫີນເຈຍໂລດເດ. ແຕ່ວ່າມັນເປືອງເນາະ ແນວນີ້ເນາະ ເບິດໄວ. ຫຍັງອະ? ຕຳຫຍັງນະ? ໄວ້ແຕກ. ລະວັງນະ. ປ່ຽນໃໝ່. ໂອ້ ເສຍ ຫ້າໃບເລີຍ ບໍ່? ບາງເຮືອນມີແຕ່ສອງໃບ ອັນນີ້ມັນຫ້າຍັງບໍ່ແລ້ວ. ໃຊ້ໝູນຊ່ຳນັ້ນບໍ່? ເຂົ້າເລີຍ ກັບອອກເລີຍ ກັບເຂົ້າ. ໄດ້ບາກບໍ່ມື້ນີ້? ບາກເນາະ. ພວກກິນໝົດເນາະ ຢູ່ພື້ນເນາະ. ຊິມາບໍ່? ຈົນບໍ່ມີຂີ້ອອກເນາະ ຈົນບໍ່ມີຂີ້ອອກວ່າ ຟັນກຸ້ມເລີຍ 50. ປ່ຽນອັນນີ້ໃໝ່ບໍ່? ປ່ຽນໃໝ່ເລີຍເນາະ ລຸ້ນນີ້ໃຊ້ບໍ່ໄດ້ຄັບ ໂຕນີ້ເນາະ ຕ້ອງໃຊ້ລຸ້ນໃຫຍ່ພີ່ນ້ອງ. ແພງບໍ່ນີ້? 50 ອັນລະ 50. ບໍ່ແມ່ນ ບໍ່ແມ່ນ 50 ເດ້ ອັນໜຶ່ງ 50. ອັນລຸ້ນນີ້ເດ້ຊະ? ອັນ 40 40. ເອີ ບັດຊື້ໂຕໃຫຍ່ພີ້ເດ້ຊະ. ບໍ່ ມັນຈະຕິດບານຕິດຫຍັງກໍບໍ່ໄດ້. ອໍ ແມ່ນແລ້ວເນາະ ໂຕນີ້ໃບເຈາະໂຕນີ້ຊື່. ບໍ່ຕິດບານໃສ່. ຮຽບຮ້ອຍອີກແລ້ວ ບໍ່ໄຫວເນາະ ແຂງ. ແລ້ວກໍແລ້ວແຕ່ວານນີ້ແຫຼະ ມັນຂີ້ມັນຈົນບໍ່ອອກ. ເອົາ ມີລົດມາ ເອົານ້ຳສະບູແພັບມາລ້າງ ເຊັດເອົາ. ແມ່ນແລ້ວ ສົມມັນນີ້ຕ້ອງລ້າງກ່ອນໄດ໋. ໂອ້ ລ້າງຂີ້ດິນອອກກ່ອນ. ມັນກໍໝົດຍັງ ເຊົາຍັງເຊົານີ້. ສາຍນ້ຳລາວຮອດຢູ່ດອກ ສາຍນ້ຳລາວນະ. ລາດບໍ່? ແຕ່ວ່າມັນກໍຕ້ອງລ້າງກ່ອນໄດ໋ ມັນຈະງາມເນາະ. ມັນເລະ. ເອີ ບໍ່ໄດ້ໃຫ້ນ້ອງລ້ຽງດຶງສາຍນ້ຳຂຶ້ນມາລ້າງຂີ້ດິນ. ເຂົາກໍຈະເຮັດລຳບາກເຂົາເຈົ້າເນາະ. ໂອ້ ລ້າງແຖວນີ້ເດ້ ໂຕທີ່ເຈົ້າກົບແລ້ວ ບັດທາສີຍາກອີກ ລຳບາກທີ່ເຈົ້າຂັດອີກ. ສອງ ສີ່ ຫ້າ ຍັງອີກສອງບໍ່? ອັນຜູ້ເຮັດກິນນະບໍ່? ພໍ່ຄົວຍັງບໍ່ມາເນາະ. ເຮັດກິນຢູ່ພຸ້ນແຫຼະ. ຍັງຄາເຮັດກິນຢູ່. ໂອ້ ເຮັດກິນມາແຕ່ເຮືອນເລີຍ. ອໍ ສະບາຍເນາະ. ຊິລອດບໍ່ເນາະ? ມັນແຂງອີ່ຫຼີ. ກົກໄມ້ຕົວນັ້ນແຫຼະ ມື້ໜຶ່ງມີແຕ່ເທື່ອໜຶ່ງຫຼັບ. ແມ່ນ ໄມ້ອັນນີ້ເປັນໄມ້ຂອງໃຜແທ້? ອໍ ເຮືອນຫຼັງນີ້ບໍ? ອໍ ເປັນຕົງນີ້. ຍັງບໍ່ສຸດຮອດໄອ້ແຖວໜຶ່ງຕິ ສຸດຮອດຂ້າງນະ. ຍັງເຫຼືອຕົ້ນດຽວນີ້ ແຕ່ວ່າບັດນີ້ ຕົວນີ້ແລ້ວໄປຈັກຂ້າງນະ? ຕົວນີ້ແລ້ວຈັກຂ້າງຄັບ? ແຂງຢູ່ເນາະ. ຊ່າງໃຫຍ່ແກ້ງຫົວແລ້ວເນາະ. ຊື້ກ້ວຍບໍ່? ໄປຊື້ກ້ວຍ ຂາຍກ້ວຍ. ແສນໜຶ່ງເລີຍ. ຮະ ເທົ່າໃດ? ແສນໜຶ່ງ. ໂອ້ ເນາະ ຄັກອະ. ບໍ່ເຖິງດອກ ລະດັບແສນ ເກືອບ 200,000 ພຸ້ນນີ້. ປະມານນັ້ນແຫຼະ. ຝາກໄປຊື້ນຳເພິ່ນເນາະ. ພໍຊື້ຢູ່. ໂອ້ ມາຄົບເບິດເລີຍບັດນີ້ເນາະ ຄົບທີມ ເຈັດຄົນ. ສາມຄົນກັບຜູ້ຊາຍ. ສາມຄົນນອນຕື່ນຊ່ວຍ. ໃຫ້ຫົວໜ້າມາກ່ອນບໍ່ດີເດ້ ໃຫ້ຫົວໜ້າມາກ່ອນເນາະ. ປົກກະຕິນີ້ລູກນ້ອງແຫຼະມາກ່ອນ. ຢູ່ໄທບໍ່ໄດ້ເດ້ ຢູ່ໄທນີ້ຫົວໜ້າລົງນຳຫຼັງເດ້. ໂອ້ ຊິກິນບໍ່ຫະ? ເທື່ອໃດຂະຍ່ອຍມາ ຄິດວ່າຊິມາຍົກ. ໂອ້ຍເນາະ. ມັນບໍ່ມີສີອອກເລີຍເນາະ ມັນແຂງ. ໄປບໍ່ລອດເລີຍ ແຂງແຮງ. ຮຽບຮ້ອຍແລ້ວເນາະ ເຄື່ອງນີ້ ຂອງເຈົ້າເບິດບໍ່ນີ້? ຄັນປ່ຽນດີແລ້ວກະມັນບໍ່ເປັນຫຍັງບໍ່? ມັນໄດ້ຊື້ໃໝ່ແລ້ວ ຕົວນີ້ມັນເຂົ້າດີມັນເດ້. ຊື້ໃໝ່ເລີຍ. ມັນດີແລ້ວ ປ່ຽນດີແລ້ວ. ມັນແພງກວ່ານີ້. ຕົວນີ້ບໍ່ແພງກວ່າ? ຕົວນັ້ນຖືກບໍ່? ລ້ານສອງ. ຕົວນັ້ນລ້ານສອງ ຕົວນີ້ເດ້? 2 ລ້ານ 2. 2 ລ້ານ 2. ຕົວໃໝ່ໆນັ້ນບໍ່ໄດ້ມີຮອດສຽງຫຍັງຕົວນີ້. ອັນນີ້ບໍ່? ຄວາມໜັກກໍໜັກ ມັນຢ້ານໃໝ່ຕົວນີ້ ມັນຈະເພແຫຼະ. ມັນຈະເພແຫຼະເນາະ. ບໍ່ປານໃດ. ແລ້ວຍັງຊິແລ່ນຂອບອີກບໍ່ນີ້? ແລ່ນຂອບອີກ. ອົດກັນບໍ່? ອົດໃຫ້ແລ້ວກ່ອນ ກິນເຂົ້າບໍ່? ອົດໃຫ້ແລ້ວກ່ອນ ວ່າກິນເຂົ້າແລ້ວ. ແລ້ວ ໂອ້ ແລ້ວຕອນເຊົ້ານີ້ ໂອ້ ບໍ່ແລ້ວບາກອີກ ຕາຍເລີຍວ່າ. ແລ້ວຄົບ ແລ້ວຄົບກ່ອນ. ຍັງ ເຫຼັກຕະປູ. ອໍ ຮຽບຮ້ອຍ. ໄປທາງອື່ນເລີຍ. ໃຊ້ແຕ່ທັນໄດ້ນັ້ນເນາະ. ເຫຼັກມັນກໍເຫຼັກຕະປູບໍ່? ລອງເບິ່ງດີລະ ເນາະ ພັງນັ້ນກໍຕະປູບໍ່ຈັກ. ຍັງຫົວຟັນກັນລະບັດ. ໂອເຄຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກັນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.